ງ ຮ້ອນແຮງ. ເອົາ ໂອເຄ ເອີຍ ດີເລີຍ ໂອ້ ໄດ້ລ້າງ ພຸ້ນແລ້ວນີ້ເນາະ ຍາວໆ ມັນມີຫົວ 40 ແມັດພຸ້ນແຫຼະ ຮອດທາງຢາງພຸ້ນແຫຼະນີ້ ຍາວ ຍາວ ຍາວແຮງ. ໂອ້ ແລ້ວກໍສາຍໃຫຍ່ອີກເດ້. ໂດຍ ອໍ ພໍດີແລ້ວ ເບິ່ງຄວາມຍາວນຳກັນເລີຍ. ບອກເລີຍວ່າໝູນຂວາ ໝູນຂວາ ໝູນໄປເລີຍ ໝູນເຂົ້າໄປເລື້ອຍໆ ໄດ້ຢູ່ດອກ. ນ້ຳ ໃຊ່ ຄືນ້ຳຄື ອອກແລ້ວ ໃກ້ຊິອອກແລ້ວ. ນ້ຳບໍ່ຄ່ອຍແຮງ. ໄດ້ແລ້ວ ໄດ້ແລ້ວ. ຮ້ອນແທ້ຮ້ອນວ່າພີ່ນ້ອງເນາະ ປ້າ ເຫື່ອໄຫຼໄຄຍ້ອຍ ເສື້ອຈົນປຽກ ຂະໜາດວ່າໃສ່ເສື້ອແຂນສັ້ນໄດ໋ນີ້ພີ່ນ້ອງເນາະ. ຖ້າໃສ່ເສື້ອແຂນຍາວນີ້ ປ້າ ຍັງບໍ່ຢາກຊິເວົ້າເລີຍເນາະພີ່ນ້ອງເນາະ. ຊ່ວງເວລາທ່ຽງໆ ຫຼືວ່າບ່າຍໂມງນີ້ກໍຊິປະມານນີ້ແຫຼະພີ່ນ້ອງເນາະ. ມື້ວານນີ້ກັບມື້ນີ້ເນາະ ອາກາດກໍຊິຮ້ອນເອົ້າ ແລ້ວກໍຕົກຊ່ວງແລງໆ ອາກາດເລີ່ມເຢັນ ແລ້ວກໍຟ້າຝົນກໍຕົກໄດ້ບາດນີ້ພີ່ນ້ອງເນາະ. ເອົາ ຖືວ່າຕັດພາບເປີດກ້ອງມາກໍພົບເຈີກັນອີກຄືເກົ່າພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງອາເດຍເນາະ ແລ້ວກໍຂ້າງບ້ານນີ້ທາງບ້ານເຮືອນຊານຂອງທາງນ້ອງຫຼ້ານ້ອຍເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະເຫື່ອໄຫຼໄຄຍ້ອຍກະນີ້ແຫຼະພີ່ນ້ອງເນາະ ຫາກະມາແຕ່ບ້ານດົງເນາະ ພໍດີອອກໄປກິນເຂົ້າກິນນ້ຳເນາະ ພໍດີມີທາງແມ່ໃຈດີເນາະ ເພິ່ນກໍໄດ້ຕິດຕໍ່ມາ ໄດ້ຕິດຕາມວ່າຊັ້ນເນາະ ເຂດຂອງທາງບ້ານເຮືອນຊານຂອງທາງນ້ອງນ້ອຍນີ້ແຫຼະພີ່ນ້ອງເນາະ. ໄດ້ຍິນວ່າທາງນ້ອງຫຼ້ານ້ອຍວ່າຊິລົງທາສີບ້ານເຮືອນຊານວ່າຊັ້ນເນາະ. ມື້ນີ້ກະທາງແມ່ເພິ່ນກໍໄດ້ວ່າໄດ້ຮັບໄດ້ຊົມເນາະ ກໍໄດ້ຝາກເງິນຈຳນວນໜຶ່ງມາໃຫ້ທາງໝູ່ຊຽງນີ້ຈັດແຈງຊື້ສາຍຢາງເນາະ ສາຍຢາງມາໃຫ້ທາງນ້ອງຫຼ້ານ້ອຍ ເພື່ອເວລາຂັດພື້ນຫັ້ນແຫຼະພີ່ນ້ອງ. ເພາະວ່າຂ້າງເຮືອນລາວນີ້ມັນແດງ ມັນເປັນຂີ້ຕົມຕິດເນາະ ຖ້າທາສີເລີຍນີ້ມັນກະຊົງຊິບໍ່ງາມ. ທາງແມ່ເພິ່ນກໍເລີຍໃຫ້ຊື້ສາຍຢາງມາໃຫ້ເນາະ ແລ້ວກະສີດຂັດເວລາລ້າງຫັ້ນນະພີ່ນ້ອງເນາະ. ຈຳນວນນີ້ 40 ເມັດເນາະ ໝູ່ຊຽງຊື້ມາພີ່ນ້ອງເອີຍເນາະ 40 ເມັດ ເປັນແມ່ທາງທີ່ຊົດຊ່ອຍເຂດຂອງທາງນ້ອງນ້ຳເນາະ ທີ່ຊື້ສາຍຢາງຫັ້ນແຫຼະພີ່ນ້ອງເນາະ ເປັນຄົນດຽວກັນ. ມື້ນີ້ກໍອີກຄືກັນເນາະ ເພິ່ນກໍ ທາງແມ່ເພິ່ນໄດ້ມອງເຫັນທາງເຂດຂອງທາງຄອບຄົວຂອງທາງນ້ອງຫຼ້ານ້ອຍນີ້ແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍນີ້ແຫຼະພີ່ນ້ອງ ຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ ສຳລັບທາງວ່າຈະທາສີບ້ານເຮືອນຊານເນາະ. ອັນນີ້ກໍຈະເປັນງົບຂອງທາງຜູ້ໃຫຍ່ເພິ່ນຝາກມາໃຫ້ທາງນ້ອງຫຼ້າ ຜ່ານທາງຊ່ອງບ່າວລາວແດ່ເນາະ ແລ້ວກໍທາງບ່າວລາວ ຫຼືວ່າທາງສ່ວນໂຕເພິ່ນແດ່ພີ່ນ້ອງເນາະ. ເພິ່ນກໍເລີຍຢາກທາສີບ້ານເຮືອນຊານ ແລ້ວກໍທັງແຮ່ຊາຍຫຍັງຕ່າງໆມາແຫຼະ ມາສັ່ງມາມື້ວານນີ້ພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າຊິຕໍ່ເຕີມເຮັດຫຍັງອັນໃດຍັງບໍ່ຮູ້ພີ່ນ້ອງເນາະ. ເອົາ ດຽວເຂົ້າຮັບເຂົ້າຊົມຖາມເບິ່ງນຳກັນເນາະພີ່ນ້ອງເນາະ. ບັນຍາກາດຮ້ອນເອົ້າເນາະ ກີ້ນີ້ກະພັກເບຣກຄັດລົດ ພໍດີຍົກກະສອບເຂົ້າພີ່ນ້ອງເນາະ ທາງເຂດຂອງທາງນ້ອງມາຍ ນ້ອງທາຍເນາະ. ນີ້ແຫຼະພີ່ນ້ອງເອີຍ ພາກັນດຸມເບິ່ງຢູ່ເນາະ. ປ້າ ກະມອບເຂົ້າສານອາຫານແຫ້ງຈຳນວນ 150 ໂລ ແບກກັນຄົນລະສອບກິນນີ້ ໂອ້ ຈົນເຊໄປພີ່ນ້ອງເອີຍເນາະ. ເອົາເນາະ ເອົາ ໃຜນະ ໃຜອື່ນ ນ້ອງນ້ຳບໍ່? ເຊົາແລ້ວບໍ່ໄຂ້? ເອົາ ພໍດີແຫຼະເນາະ ທາງນ້ອງຫຼ້ານ້ອຍກໍຢູ່ພໍດີເລີຍພີ່ນ້ອງເອີຍ. ຈອບຊ່ອງມອງຫຍັງນະ? ມອງອັນນັ້ນ ຮະ? ໄຂ່ເຂົ້າສາມເປົາ. ໂອ້ຍ ໂດຍ ເອົາເນາະ ຈອບຈ້ອງມອງໄດ້ເດ້ເນາະ ເພາະວ່າທາງນ້ອງເພິ່ນບໍ່ເຄີຍໄດ້ຮັບແບບນີ້ຈັກເທື່ອເນາະ. ສາມເປົາ ຊ່ຳຊິກິນແລ້ວໃນ 1 ເດືອນນີ້. ຢ້ານແຕ່ເຮືອນນັ້ນແຫຼະມັນຊິຫັກແຫຼະ. ແມ່ນ ຄັນມາອີກສີ່ສອບໜຶ່ງນີ້ແມ່ນຫັກພໍດີເລີຍນີ້ເນາະ. ເອົາ ອ້າຍຂໍອະນຸຍາດໜີບໄມແດ່. ອັນນີ້ຄືອັນເຈົ້າເວົ້າວ່າ ອັນທາງນ້ອງ ນ້ອງມາຍກັບນ້ອງທາຍນີ້ເປັນລູກພໍ່ເກົ່າເນາະ. ໂດຍ. ແລ້ວກະທີ່ເດືອນນັ້ນຄືລູກພໍ່ໃໝ່ເບິດເລີຍບໍ່? ໂດຍ ສາມຄົນລູກພໍ່ໃໝ່. ໂດຍ ເອົ້າ ເພາະວ່າມື້ເຊົ້ານີ້ເຂົ້າໄປຫາເພິ່ນກໍເພິ່ນບໍ່ຮູ້ປານໃດຫັ້ນນະ. ໂດຍ. ໂອ້ ເອົາ ດີໃຈນຳພີ່ນ້ອງເນາະ ຢ່າງໜ້ອຍກໍມີເຂົ້ານ້ຳຊ້ຳປາ ແມ່ນ ພໍໄດ້ຢູ່ໄດ້ກິນບາດນີ້. ສາມເປົາ ລາວວ່າຊິ ບໍ່ວ່າຊິຊື້ເຂົ້າອັນນັ້ນແຫຼະ ເຂົ້າສານ ເຂົ້າເປັນໂລ ເບິດລະ ເຂົ້າໂລ ເຂົ້າປ່ອງຫັ້ນແຫຼະເນາະ. ແມ່ນ ໄດ້ຍິນເພິ່ນຈົ່ມ. ພໍດີບ່າວມຸນເອົາມາ ເພິ່ນກໍດີໃຈລະ. ອໍ ສອບໜຶ່ງໄຄເນາະ ສາມເລີຍ. ໂດຍ ສາມເທື່ອ. ສ່ຳຊິກິນບາດນີ້ເນາະ ມີແຕ່ຫາແຕ່ກັບຊື່ໆ. ແມ່ນ. ເອົາເນາະ ອັນນີ້ກໍເປັນອີກເຄສໜຶ່ງ ຕິດຕາມເບິ່ງນຳກັນເລື້ອຍໆ ພີ່ນ້ອງເນາະ ຈັ່ງວ່າກັນເນາະ. ໂດຍ. ມີຫຍັງກໍຄອຍເບິ່ງຄອຍແຍງນຳກັນ. ໂອ້ ຮ້ອນໆ ເນາະ. ໂດຍ. ເອົາ ໂອເຄເລີຍຊະ ພໍດີທາງບໍ່ຊຽງກໍມີແນວມາມອບໃຫ້ເປັນແນວຍາວເດີ. ໂດຍ. ບອກເລີຍວ່າຍາວເລີຍແຫຼະ ຍາວສຸດເລີຍແຫຼະພີ່ນ້ອງເນາະ. ດຽວອັນມອບແລ້ວກໍຈັ່ງຕໍ່ ແລ້ວກໍລອງເບິ່ງນຳກັນເລີຍເນາະ. ໂດຍ. ໂອເຄ ໄປ ມາຢູ່ພີ້ແຫຼະພີ່ນ້ອງ ທ້າຍລົດ ຈະວ່າໄປແລ້ວຈັກ. ໂອ້ ພຸ້ນຢູ່ກະສອບພຸ້ນ. ໂອ້ຍ ຮ້ອນໆ ເອົາເນາະ ສ່ອງເບິ່ງຢູ່ຫະ ເຮັດສ່ອງເບິ່ງກ່ອນ. ບໍ່ສ່ອງເດີນີ້ເນາະ. ເອົາເບິ່ງນີ້ກໍໄດ້. ກຳລັງຢາກໄດ້ພໍດີເລີຍ ສາຍຢາງເນາະ. ໂດຍ. ໂອ້ ເອົາ ກຳລັງຢາກໄດ້ພໍດີເລີຍ. ໂດຍ. ເຂົ້າໄປຮົ່ມກ່ອນເນາະ ບໍ່ໄຫວແລ້ວ ຮ້ອນ ຮ້ອນແຮງ ຮ້ອນແຮງ. ເອົາ ໂອເຄ ເອີຍ ພໍດີເລີຍ ໂອ້ ໄດ້ລ້າງ ໝົດແລ້ວນີ້ເນາະ. ໂດຍ. ມັນມີຫົວຕົວນີ້ນຳນີ້ເດີ. ໂດຍ. ໃຫ້ມາໃຫ້ນຳຕົວໜຶ່ງ. ອັນນີ້ສາຍຢາງນີ້ຢ່າງດີເລີຍນີ້. ໂດຍ. ເຈົ້າລອງດຶງເອົາແລ້ວກໍລອງໄລ່ເບິ່ງໃໝ່ເນາະ ລອງມ້ວນເບິ່ງ ເພາະວ່າເຂົາເຈົ້າວັດໆ ແລ້ວມ້ວນໆ ອັນນີ້ເລີຍ ມັນຈະຫຍຸ້ງແດ່ຈັກໜ້ອຍເນາະ. ໂດຍ. ໂອ້ ໂອ້ ຍາຍເອົາເລີຍຕົວ ເອົາ ຍາວໆ 40 ແມັດພຸ້ນແຫຼະ ຮອດທາງຢາງພຸ້ນແຫຼະນີ້ ຍາວ ຍາວ ຍາວແຮງ. ໂອ້ ແລ້ວກໍສາຍໃຫຍ່ອີກເດ້. ໂດຍ. ອໍ ພໍດີແລ້ວ ເບິ່ງຄວາມຍາວນຳກັນເລີຍ ບອກເລີຍວ່າຍາວ ທັງໃຫຍ່ທັງຍາວ ເພິ່ນເວົ້າເນາະ. ວ້າວ ຍາວເລີຍ. ໂອ້ຍ ຍັງບໍ່ສຸດຢູ່ ຍັງບໍ່ສຸດ. ໂອ້ຍ ໂອ້ ສະບາຍແລ້ວໄດ້ລ້າງ ຄັກແລ້ວບາດນີ້ເນາະ ຈົນຮອດອັນຫ້ອງນ້ຳພຸ້ນບໍ່? ໂດຍ ຮອດ. ເອົາ ດຽວຕໍ່ໃສນ້ອງບາດນີ້? ຕໍ່ຢູ່ຫ້ອງນ້ຳພຸ້ນລະ. ອັນກອກນ້ຳຢູ່ໃສເກາະ? ຫ້ອງນ້ຳ. ຫ້ອງນ້ຳບໍ່? ໂດຍ. ອໍ ອ່ະ ດຽວລອງເບິ່ງກໍໄດ້ໄປ ດຽວມ້ວນເຂົ້າແລ້ວກໍຕໍ່ໃສ່ນ້ຳ ແລ້ວກໍເປີດລອງເບິ່ງເນາະ. ໂດຍ. 40 ແມັດ ຄວາມຍາວ. ເອົາ ພໍດີເລີຍເນາະ ທາງເອື້ອຍເພິ່ນກະນີ້ແຫຼະເນາະ ທາງແມ່ນ້ອງຫຼານ້ອຍ. ສະບາຍດີເອື້ອຍເດີ. ເອົາ ດຽວລອງເບິ່ງເນາະ. ໂອ້ຍ ຍາວແທ້ເນາະ ຍາວໆ ຢູ່ ບໍ່ສັ້ນເນາະ ຍັງບໍ່ພໍ ຍາວເລີຍໂລດແຫຼະ. ເຊັກ ໂອເຄ ເອົາ ດຽວລອງເບິ່ງກ່ອນ. ຕົວນີ້ໃຊ້ອັນໜັງຢາງ. ໂດຍ. ໂອ້ ໂອ້ ຄ່ອຍໆ ຄ່ອຍໆ ຄ່ອຍໆ. ໃສ່ແນວໃດ? ເອົາຕົວນີ້ໃສ່ກ່ອນເນາະ. ຕົວນີ້ບໍ່? ແລ້ວກໍໄປເອົາອັນຕອນນັ້ນມາຫັນເບິ່ງ ໄຂຄວງ ມີບໍ່? ຕໍລະບິດຫັ້ນແຫຼະ ຕໍລະບິດມາຫັນເບິ່ງ. ແຕ່ວ່າສາຍມັນຢາກຫຍຸ້ງຢູ່ເດ້ເນາະ ເຮົາຕ້ອງ ເປະແລ້ວ ຕໍລະບິດລະ. ຫຼືໃໝ່ ເອົາຕໍລະບິດນີ້ແຫຼະມາຫັນ. ເອັດໄປ ເອັດໄປເດີ. ໃຜກໍໄດ້ ໂຍນດຶງມາ ຄັນບໍ່ນັ້ນກໍ ຕໍລະບິດໂຍນມານີ້. ໄປເລີຍ ໄປ ໄປ ກູຕະດັກ. ຈຳຊິໃຊ້ພີ່ນ້ອງເອີຍເນາະ ຕະດັກ. ສາຍຢາງອັນນີ້ນີ້ມັນຊິທົນແດດທົນຝົນ ອັນນີ້ນະ ແບບຄືເຮືອນນ້ອງນ້ຳ. ເຮືອນນ້ອງນ້ຳກໍ 40 ແມັດ. ສະບາຍແລ້ວ ໄດ້ຍາວດີ. ໂອ້ ເນາະ ໂພດໂພຈົນຮອດທາງຢາງພຸ້ນ. ກວ້າງເນາະ ກວ້າງທາງຢາງ. ເຜີໆສຸດຂ້າມໄປພຸ້ນນະ ອັນນີ້ເນາະ. ໂດຍ. ມັນຍາວແຮງເດ້. ເອົາລອງໄລ່ມາເບິ່ງກ່ອນ. ກຳລັງອັນຢາກໄດ້ພໍດີຊັ້ນບໍ່ ເຈົ້າວ່ານະ? ໂດຍ ກຳລັງຢາກໄດ້. ໂອ້ ອັນນີ້ທາງອັນແມ່ເພິ່ນຈັດມາໃຫ້ເລີຍພີ່ນ້ອງເອີຍເນາະ. ອາແຕ້ວ ນີ້ໄດ໋ ດຽວນີ້ຄືຍ່າງຍິ້ມແທ້. ແຕ່ວ່າມັນຢາກຄອດອັນນີ້ເດ້ເນາະ. ໂອ້ ສະບາຍເລີຍນີ້. ໂອເຄ ໃຊ້ຕໍລະວິດມາຫັນກ່ອນ. ສະບາຍເລີຍລະ. ຫັນແລ້ວກໍອັນ ໄປ ລ້າງນີ້ເດ້ເນາະ. ໂດຍ. ອັນຢູ່ຂ້າງໜ້າພຸ້ນລະວ່າ. ໂດຍ. ມັນຈະອອກແດງໆ ໝ່ອງອັນນ່າ ຫຍັງກໍ ລູກຕິ່ງບໍ່? ໂດຍ. ອໍ ຄິວແທ້ນີ້ເນາະ. ຂອງໃໝ່ນີ້ຄິວ. ເອົາອັນນັ້ນມາ ເອົາກັນໄກມາຕັດເອົາ. ໄດ້ຫຍັງກິນອາແຕ້ວ? ໂອ້ ປາມາໃສນະ? ໂອ້ ກອກແມ່ ນະກະກີ້ນະ ກອກກັນເຈາະອັນຂັບບໍ່ເຊາະ. ເອົາອັນນັ້ນໄປຫຍັງ ເອົາຜ້າຫັ້ນໄປຫຍັງມາຕັດຫົວມັນອອກໂລດ. ກອກເນາະຫັ້ນເດີ. ໂອ້ ມ່ວງໆ ກັນເນາະ ທຳຊິກິນ. ປະເດີເລີພວກເລີ. ຕອບເລີເດີ ຕາເດີ. ເອົາອັນນັ້ນເດ້ ເອົາຕໍລະວິດມາຫັນຕົວນີ້ກ່ອນ ແລ້ວກໍລອງເປີດມາກ່ອນ. ໄປເດີ ໄປແຫ່ຫັນດາວ ໃຫ້ມັນມີນ້ຳໃນສາຍຢາງ ແລ້ວມັນຈັ່ງບໍ່ຄົດຫັ້ນນະ. ໂດຍ. ນີ້ ອັນນີ້ມັນຍັງຄົດຢູ່ນະ ມັນບໍ່ມີນ້ຳເດ້. ອັນ ອາແຕ້ວໄປເອົາບໍ່? ໂດຍ. ຕາແບ້ວ. ຮະ? ຕາແບ້ວ. ຕາແບ້ວບໍ່ຊະ? ໂດຍ. ເອົາ ບໍ່ແມ່ນອາແຕ້ວບໍ່? ບໍ່ແມ່ນ ຕາແບ້ວ. ເອົ້າ ເອີ້ນຜິດຕະຫຼອດຕົວນີ້ຊະເນາະ. ໂດຍ. ນຶກວ່າລາວຊື່ອັນແຕ້ວ. ຕາແບ້ວ. ນຶກວ່າແຕ້ວຈານະ ບໍ່ແມ່ນເນາະ. ເອົາ ດຽວລໍອີກຈັກໜ້ອຍເນາະ. ເຫັນຢູ່ບໍ່? ມີຢູ່ບໍ່ ຕໍລະວິດ? ຕຶງກະຍັກນະບໍ່? ຕຶງກະຍັກ. ໄປຍ່າງລົງແຫຼະ ລົງຄົວ. ອັນນ່າ ອັນທາງສີເດ້ຊະ ມື້ໃດນ້ອງດຳເນີນການ? ທາແລ້ວເຮືອນປະຕູກ່ອນ. ອໍ ແລ້ວເຮືອນປະຕູນີ້ບໍ່? ໂດຍ. ທາເອງບໍ່ ຫຼືວ່າຈ້າງອັນນີ້? ທາເອງ. ທາເອງເລີຍ? ໂດຍ. ໂອ້ ທາເອງນີ້ກໍຄືວ່າໄດ້ເນາະ. ໂດຍ. ທາຫຼາຍລອບ ເອົາເລືອກສີດີໆແດ່ຈັກໜ້ອຍເນາະ. ໂດຍ. ເພາະວ່າເຮົາບໍ່ໄດ້ລົງສະກິມໂຄດ ທາແຕ່ສີເປົ່າ ອັນນີ້ກໍທາເອົາສີດີໆແດ່ຈັກໜ້ອຍ. ໂດຍ. ສີຊົມພູຊັ້ນບໍ່ ເຈົ້າເວົ້ານະ? ໂດຍ. ທາງນອກມີສີອັນນັ້ນ ສີຫຍັງເລີຍ ສີຂຽວອ່ອນບໍ່? ຂຽວອ່ອນບໍ່? ໂດຍ. ເອົາຂ້າງໃນນັ້ນສີຊົມພູ. ໂດຍ. ບໍ່ຮູ້ວ່າພໍຫຼືບໍ່. ໂອ້ ສີນີ້ມັນເປືອງຢູ່ແລ້ວ ຂະໜາດເຮືອນອ້າຍຍັງໜ້ອຍດຽວນີ້ຍັງ 40,000 ປາຍພຸ້ນ ເງິນບາດກະ ສະເພາະຂ້າງນອກຢ່າງດຽວນະ. ອັນນີ້ລວມຂ້າງໃນນຳນີ້ ເຮືອນເຈົ້ານີ້ກໍຫຼັງໃຫຍ່ຊ້ຳ ຫຼັງກໍຊິຊົງແບບຄືເຮືອນອ້າຍແຫຼະນີ້ກະ. ໂດຍ. ເພິ່ນຮ້ອງຫຼັງກຸບ ຫຼັງກຸບ. ໂອ້ ຮ້ອນນີ້ດອກນີ້ເນາະ. ວ່າຊິຫາກໍໄດ້. ເອົາ ນີ້ ມາແລ້ວກໍເປີດໃສ່ທາງນ້ອງໆເພິ່ນນີ້ອາບນ້ຳເລີຍ. ບໍ່ທັນໄດ້ ຊອບເລີຍນີ້ ໄດ້ບໍ່? ນ້ຳນີ້ກໍໄຫຼຕະຫຼອດ. ນ້ຳໝູນ ຕ້ອງໝູນເຂົາກ່ອນ. ບໍ່ທັນໄດ້ດີບໍ່? ບາດເຮົາຢາໃສ່ແລ້ວກໍເຮົາຈັ່ງໝູນອອກກໍໄດ້ຕົວນີ້ນີ້. ຖ້າຄືສາຍຢາງນີ້ແກ້ແລ້ວມັນຊິຂາດເດ້. ບໍ່ໄດ້ບໍ່? ໄດ້ບໍ່? ຫັ້ນລະ ໝູນຂວາ ໝູນຂວາ ໝູນໄປເລີຍ ໝູນເຂົ້າໄປເລື້ອຍໆ ໄດ້ຢູ່ດອກ. ນ້ຳນີ້ກໍໄຫຼຕະຫຼອດ. ໄດ້ ປຶບ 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 ໝູນໄປຂວາເນາະ. ປຶບ ປຶບ ກະກີ ປຶບ ກະກີ ໝູນໄປຂວາ. ແມ່ ນີ້ດອກ ນີ້ ຕະເບີ ຕະເບີ ໄດ້ຢູ່ບໍ່? ໃສ ແມ່ນບໍ່? ມັນຄືໄປແນວນັ້ນ? ຈັບລຸ່ມກໍໄດ້ນະ ບໍ່ຍາກດອກ ເຮົາຈັບລຸ່ມກໍໄດ້ ແຕ່ວ່າເຮົາຫັນເຂົ້າແໜ້ນໆເອົາ. ມັນກໍຈະອອກທາງນີ້ ຕົວນີ້ສັ້ນ ຕົວນີ້ຍາວ. ໂອ້ຍ ປາ ໄດ້ບໍ່ເນາະບາດນີ້? ເນາະ. ກຽງເອີຍ ໄດ້ ມັນຄືຈະອອກທາງນີ້ເດ້ບໍ່ຊຽງ? ໃສ? ນີ້ຄັນຊິວ່າ ໝູນເຂົ້າແລ້ວເນາະ ໄປເລີຍ. ຫັ້ນລະ ໝູນເຂົ້າໄປເລື້ອຍໆໂລດ ຈົນມັນເບິດເກຍມັນພຸ້ນລະ ດຽວມັນກໍຢຸດຂອງມັນດອກນ້ຳ. ມັນຊິລັດເຂົ້າໄປເລື້ອຍໆເດ້. ອັນເດ້ ມັນເຂົ້າໄປອີກ. ເຈັບເອີຍ. ເອົາ ເຮັດ. ໂອ້ ແລ້ວຮະ ເຮັດແລ້ວບາດນີ້ ເຮັດ. ອອກເລີຍ. ສາຍຢາງມັນຄົດເດ້ ສາຍຢາງຄົດ. ເອົາ ດຶງໄວ້ ດຶງໄວ້ນ້ອງ ດຶງໄວໆ. ມັນຢາກຄົດແລ້ວ ມັນຊິອັນນີ້. ອາຍຸ ໄປແລ້ວ ໄປແລ້ວ ດຶງໄປອີກ. ໂອ້ ຍາວນີ້ໂລເນາະ 40. ດຳມາຮອດແລ້ວ ຮອດແລ້ວ ຮອດແລ້ວ ເຮັດ ເອົາ ໃສ່. ໃສ່ ຄືນ້ຳຄື ອອກແລ້ວ ໃກ້ຊິອອກແລ້ວ. ນ້ຳບໍ່ຄ່ອຍແຮງ. ໄດ້ແລ້ວ ໄດ້ແລ້ວ. ໂອ້ ແຕ່ວ່ານ້ຳບໍ່ຄ່ອຍແຮງເນາະ. ນີ້ເດ້ ເພາະອັນຂັດຕົວນີ້ແຫຼະເນາະ. ໂດຍ. ຫາແປງມາຂັດເອົາໄດ້ຢູ່. ໂດຍ. ສີດນ້ຳແລ້ວກະອັນແປງຂັດ. ເຮົາຄືອັນພໍ່ເຈົ້າຄືບໍ່ເທກັນເຈີນເນາະ? ກັນຫຍັງກະດີ ກັນເປື້ອນຫັ້ນແຫຼະ. ເພິ່ນຫາກະຊິເທນີ້ແຫຼະ. ມັນຈັ່ງບໍ່ນີ້ ນີ້ສີດນ້ຳໃສ່ ໄດ້ເອົາແປງມາຂັດບາດນີ້ ຂັດຖູໆ. ໂດຍ. ກັບທາງໜ້ານຳເນາະ ມັນຢາກແດງໆເນາະ. ເອົາ ສີດໃສ່ລອງເບິ່ງກ່ອນ ແລ້ວຈັ່ງກູ້ເອົາເດີ ສາຍຢາງເດີ. ໂດຍ. ສີດລອງເບິ່ງຊື່ໆ ລອງນີ້ກະ. ອັນນີ້ເຮັດອັນນັ້ນບໍ່ ຊິເຮັດເຮືອນຫຼັງໃໝ່ຊະບໍ່? ບໍ່. ເອົ້າ ເຮັດຫຍັງຊະ? ບໍ່ຮູ້ຄືກັນ. ມັນວ່າຫ້ອງນ້ຳກໍຄືມີເດ້. ຢ້ານເພິ່ນຊິໃສ່ດົນຕີວັນນີ້ບໍ່ຈັກ ຕ້ອງກໍບໍ່ຮູ້ຄືກັນ. ຫຼືວ່າຊິເຮັດເພີ່ມອີກຫຼັງໜຶ່ງຢູ່ໝ່ອງຂຸດຫັ້ນບໍ່? ຢ້ານເພິ່ນຊື້ໄວ້ເຮັດປີໜ້າ ໃຜຊິຮູ້ນຳເພິ່ນ. ໂອ້ ລາວຊິເຮັດເຮືອນໄວ້ໃຫ້ເຈົ້າຫັ້ນລະນີ້. ບໍ່ ເຮັດຫ້ອງນ້ຳ. ອໍ. ມັນຍາກເດ້ ເວລາຊິໄປຖ່າຍເດ້ ຜູ້ໜຶ່ງອາບນ້ຳ ຜູ້ໜຶ່ງຢາກເຂົ້າໄປຖ່າຍ. ມັນຫ້ອງດຽວເນາະ. ໂດຍ. ໂອ້ ຄັກອີ່ຫຼີໂຕນີ້. ໂອ້ຍ ຄັກແລ້ວ ຄືແລ້ວ ຄືແລ້ວນີ້ ຫົດກົກໄມ້ກົກມ່ວງຫຍັງນີ້. ຄັກອີ່ຫຼີ ເນາະ ເວລາຟ້າຝົນບໍ່ຕົກນີ້ສະບາຍ. ວາຍແລ້ວນີ້. ມີແຕ່ວ່າເຮົາເກັບແລ້ວເຮົາດູແລໄວ້ບັດນີ້ເນາະ. ໂດຍ. ມັນ ອັນສາຍຢາງອັນນີ້ນະ ມັນທົນແດດທົນຝົນອັນນີ້ນະ ມັນບໍ່ໄດ້ແຂງຄືຕົວຂຽວນະ. ຍິ່ງຖືກແດດນີ້ມັນຍິ່ງນິ້ມຕົວນີ້ນະ. ມັນບໍ່ແຕກ. ໃສ່ເບິ່ງ ເຢັນຢູ່ບໍ່? ເຢັນ. ໂອ້. ຄັກອີ່ຫຼີ. ຄັກແລ້ວອີກເນາະ ເຢັນໆໆ. ອັນນີ້ກໍສ່ຳກັນແລ້ວກັບທາງນ້ອງນ້ຳ ຍາວ 40 ແມັດຄືກັນ ທີ່ອ້າຍມອບໃຫ້ເນາະ. ໂດຍ. ເອົາ ໂອເຄແລ້ວຊັ້ນເນາະ. ໄປ ປັດເດົາແບບ ກູ້ໄວ້ເລີຍບາດນີ້ເນາະ. ປັດເດົາ. ມີແຕ່ວ່າອັນ ບັດມື້ຊິທາສີກໍມາຂັດ ໂດຍ ລ້າງມາຂັດເອົາເນາະ. ໂດຍ. ປັດເດົາ ເອົາປັດເດົາ. ເອົາປິດນ້ຳເນາະ ມາກູ້ສາຍຢາງໄວ້ບາດນີ້. ໂອ້ຍ ໝາກມີ້ນີ້ບໍ່ມີໜ່ວຍສຸກບໍ່ນີ້? ບໍ່ມີ. ເອົາ ກູ້ໄວ້ບາດນີ້. ພຸ້ນນ້ອງ ໄປໄລ່ແຕ່ພຸ້ນ ຜູ້ກູ້ໄວ້ແຕ່ພຸ້ນ ມັນຈັ່ງຖືກ. ໄລ່ແຕ່ຫົວພຸ້ນກໍໄດ້ ໄລ່ແຕ່ປາກອັນນັ້ນພຸ້ນ ແຕ່ເຫງົາພຸ້ນ ແລ້ວກໍເຮັດຕີໂຄ້ງໆໃຫຍ່ໆເອົາ ມັນຈັ່ງບໍ່ກົດ. ໂອ້ ຍາວຄັກເດເນາະ. ກະຕະບາ. ເອົານີ້ເລີຍ ເອົາດຶງມ້ວນໄວ້ມັນກໍໄດ້ ແລ້ວຈັ່ງໄວ້. ໂອ້ຍ ຮ້ອນແທ້ນີ້. ປົດແຕ່ໃດໄວ້ຫະ ຕິໄລ່ໂຕນີ້ ປົດແຕ່ນີ້ກ່ອນ ໃຫ້ນ້ຳມັນອອກເລີຍ. ອໍ ບາດຊິໃຊ້ແລ້ວກໍຈັ່ງອັນມາຫັນໃສ່ບາດນີ້ເນາະ. ໂດຍ. ຖືກຕ້ອງລະ ອັນເກັບໄວ້ດີໆ ຫົວມັນໂຕນັ້ນເດີ. ໂດຍ. ໃຊ້ດີໄດ໋ໂຕນັ້ນນະ. ໂດຍ. ເພາະວ່າຖ້າໃຊ້ຄືຢາງກະຕິນີ້ ເຮົາແກະແລ້ວເຮົາມັດໃໝ່ມັນຍາກ ອັນນີ້ເນາະ ແບບວ່າຫັນເດ້ ມັນກໍແໜ້ນອີກ. ໂອ້ຍ ຊິໄດ້ສີໃໝ່ແລ້ວບາດນີ້ເນາະ. ໂດຍ. ຄັກແລ້ວ. ເອົາ ຕິດຕາມເບິ່ງນຳກັນເນາະ ສີທາເຮືອນ ທາເອງເນາະ ທາງນ້ອງຫຼານນ້ອຍ ນ້ອງຫຼານນ້ອຍຊິເປັນຄົນທາເອງເລີຍ. ໂດຍ. ເປັນຊ່າງເດ້ນີ້ເນາະ ວາງກໍໄດ້ເດ້ເນາະ ວາງລົງດິນເຮັດກ້ຽວຊີ້ກໍໄດ້ ມັນຈັ່ງງ່າຍ ເຮັດກ້ຽວມ້ວນນະ ປະມານໂຄ້ງໆ ມັນຈັ່ງແລ້ວໄວໃຫຍ່ໆ. ຫາກມັນວິດກໍບໍ່ເປັນຫຍັງດອກ ສາຍຢາງອັນນີ້ນະ ມັນບໍ່ແຕກດອກ ມັນອ່ອນນັ້ນຢູ່ ໄດ້ຢູ່ດອກ. ໂອ້ຍ ພວກອະໄດ ຫຶ? ວ່າມື້ນີ້ແດດອີ່ຫຼີເນາະ. ມັນແດດແຮງມື້ນີ້ນີ້ ຍອມຮັບຢູ່. ຄັນວ່າໃຊ້ເລື້ອຍໄປແລ້ວ ມັນຊິແຂງໂຕສາຍຢາງອັນນີ້ກະ. ໂອ້ຍ. ມັນສາຍຢາງໃໝ່ແດ່. ໂອເຄ ເອົາເນາະ ແລ້ວລຽບຮ້ອຍ. ເອົາ ມີແຕ່ວ່າໄປເກັບໄວ້ດູແລກ່ອນ ບາດມື້ຂັດແລ້ວກໍຈັ່ງດຶງອອກມາບາດນີ້ເນາະ. ເອົາກະເປົາກ່ອນ. ເອົາກະເປົາມາໃສ່ໄວ້ກ່ອນ. ເອີຍ. ມັນບໍ່ແຕກບໍ່ຫັກດອກ ສາຍຢາງອັນນີ້ນີ້ມັນທົນ ເພາະມັນເປັນສາຍພວກສາຍນິ້ມເດ້. ໃສ່ກະເປົາໄວ້ ດຶງນີ້ຈົນຮອດທາງພຸ້ນໄດ້ກິນນີ້. ໂອ້ຍ ສັດວ່າ ເອົາແຮງນີ້ດອກ ແຕ່ວ່າເສຍອັນຄືນ້ຳມັນຈະຄ່ອຍເນາະ. ໂດຍ. ຄັນນ້ຳແຮງນີ້ຊິຄັກຢູ່. ໂອເຄ ເອົາ ໄປຂຶ້ນໄປໄວ້ເທິງຄົນຄົວບາດນີ້. ເຮັດກິນຫຍັງນີ້ ຕຳປຸກເປັກຢູ່? ບໍ່ຮູ້ນຳກັນ. ແຈ່ວໝາກມ່ວງບໍ່? ໂອ້ຍ ອີກແລ້ວ. ກໍບໍ່ແມ່ນສົ້ມໝາກມ່ວງບໍ່? ເອົາຂຶ້ນໄປໄວ້ກ່ອນບາດນີ້ເນາະ ພຸ້ນລະ ບັດມື້ຂັດແລ້ວກໍຈັ່ງເອົາອອກມາໃຊ້ງານ. ດອກອ່ອນນະ. ໂອເຄ ອ່ະ ມານັ່ງພີ້ກ່ອນກໍໄດ້ນ້ອງ. ບັດ ດຽວອັນນີ້ກ່ອນ ເພິ່ນເຮັດກິນຫຍັງນະ? ອັນນັ້ນກ້ອຍແຈ່ວປາ. ເອີ ໄປຕຽງພຸ້ນກໍໄດ້ໄປ. ອາໂຍ. ອັນເຮັດໃຫ້ຊ້າງບໍ່? ຊ້າງກິນແລ້ວ. ຍັງ ຈັກເຮັດກິນ ຍັງບໍ່ທັນກິນ. ເອີ ຕົ້ມໜໍ່ໄມ້ເຮົາເລີຍຊະ. ເພິ່ນຈ້ຳໃສ່ໜໍ່ໄມ້ນັ້ນແຫຼະ ຊ້າງຍັງບໍ່ທັນກິນ. ໂອ້ ນ້ອງມາຮົບເຢັນໆແທ້ນີ້ເນາະ. ໂດຍ. ຄືຢູ່ໄດ້ນີ້ພີ່ນ້ອງເນາະ. ໂອ້ ດິນນີ້ລົງຮອດພຸ້ນເດ້ນີ້ ດິນເຈົ້ານີ້ເນາະ. ໂດຍ. ຮອດຂ້າງຫ້ວຍ ຊາວພຸ້ນຂອງເຂົາອີກ. ໂອ້ຍເນາະ. ໂອ້ ນີ້ລະງົວນີ້ກໍຂອງເຈົ້າບໍ່ ງົວໃຫຍ່ນີ້? ໂດຍ. ມີຈັກໂຕງົວນະ? ລູກສອງ ແມ່ສອງ. ທັງເບິດສີ່ບໍ່? ໂດຍ. ສີ່ໂຕເນາະ. ໂດຍ. ເອົາເນາະ ກໍຖືວ່າເປັນສາຍຢາງຈຳນວນ 40 ແມັດ ພ້ອມທີ່ຈະໃຊ້ງານບັດມື້ອັນນີ້ເລີຍບັດນີ້ເນາະ. ໂດຍ. ກຳລັງຢາກໄດ້ພໍດີເລີຍວ່າຊັ້ນ ທາງນ້ອງເພິ່ນກັບພີ່ນ້ອງເນາະ. ອັນນີ້ທາງແມ່ເພິ່ນອາດຈະໄດ້ຮັບໄດ້ຊົມ ຫຼືວ່າອອກອັນນີ້ແຫຼະເນາະ ວ່າທາງນ້ອງວ່າເພິ່ນຊິທາສີເຮືອນ ເພາະວ່າທາສີອັນເຮືອນນະມັນເປັນຂີ້ຕົມ. ໂດຍ. ມັນເປັນຜ້າແດງໆ ກໍຕ້ອງເອົານ້ຳສາຍຢາງລ້າງ ແລ້ວກໍຂັດອອກຫັ້ນນະ. ທາງແມ່ເພິ່ນກໍຊ່ອຍທາງສາຍຢາງບາດນີ້ເນາະ. ໂດຍ. ເອີ ເອົາ ກໍເປັນແມ່ຄົນດຽວກັນກັບທີ່ຊ່ອຍເຮັດນ້ອງນ້ຳເລື່ອງສາຍຢາງເນາະ. ອັນນີ້ກໍເປັນອີກຄືກັນເນາະ ແມ່ຄົນດຽວກັນ ເພິ່ນກໍບໍ່ອອກຊື່ປະສົງອອກນາມ ເປັນແມ່ຢູ່ທາງຝັ່ງໄທ ພີ່ນ້ອງເດີ. ໂດຍ ເອົາ ໃຫ້ທາງນ້ອງ ຂອບໃຈແມ່ໃຫຍ່ໃຈດີເດີ ທີ່ຊື້ສາຍຢາງໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍກວ່າເກົ່າ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ. ແລ້ວກໍຂອບໃຈບ່າວຊຽງນຳເດີ. ໂດຍ ມາແລ້ວເນາະ ພີ່ນ້ອງເອີຍເນາະ. ເອົາຊະເນາະ ດຽວຈັ່ງວ່າກັນ ດຽວຕິດຕາມເບິ່ງທາງສີເຮືອນຊານລາວບັດນີ້ພີ່ນ້ອງເອີຍ. ເຮົາຕິດຕາມເບິ່ງຊື່ແລ້ວ ແຕ່ວ່າເປັນພວກສີພວກຫຍັງເພິ່ນດຳເນີນການຊື້ເອງ ອັນນີ້ນີ້ ແຄ່ວ່າເຮົາຢາກຮູ້ຊື່ໆວ່າຊິອອກມາສີຫຍັງເນາະ. ໂດຍ ອັບເດດເບິ່ງໄດ້ຢູ່ລະວ່າ? ໂດຍ ໄດ້ຢູ່ດອກເນາະ. ໂດຍ ເອົາ ຈັ່ງໃດກໍຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ. ເອົາ ໂອເຄເດີສາວນ້ອງເດີ. ພົບພໍ້ກັນໃນຄລິບໜ້າເນາະ. ໂດຍ ເປັນຄວາມໃໝ່ນີ້ ໄປ ບາດນີ້ເນາະ ເດີນທາງກ່ອນໄດ໋ບາດນີ້. ອ້າວ ໝາກມ່ວງກໍຊະວ່າລົກເນາະ. ເອົາລະພີ່ນ້ອງເນາະ ເດີນທາງກ່ອນບາດນີ້ ພຸ້ນລະ ພົບພໍ້ກັນຢູ່ບ້ານເດີພີ່ນ້ອງເດີເນາະ. ເມືອພຸ້ນແຫຼະເນາະ ພາທັງແມ່ນ້ອງປິວໄປຫາໝໍອີກກ່ອນ ເພາະວ່າໝໍນັດມື້ອື່ນເຊົ້າ ວັນທີ 19 ແລ້ວກະເມືອບ້ານຈັກມື້ສອງມື້ ແລ້ວຈັ່ງຊິຫວນຕາຂຶ້ນມາໃໝ່ອີກເນາະພີ່ນ້ອງເນາະ. ຊ່ວງນີ້ກະໄປມາເລັວໄປເລັວ ຊ່ວງນີ້ກະພີ່ນ້ອງເອີຍເນາະ. ໄປເນາະ ຄລິບໜ້າ ຫຼືວ່ານັ້ນກ່ອນ ຈັ່ງໃດກໍພົບພໍ້ກັນຢູ່ບ້ານພຸ້ນແຫຼະພີ່ນ້ອງເນາະ ມາເກັບງານວຽກງານຢູ່ບ້ານນຳແດ່ເນາະ. ຈັ່ງໃດກໍພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ຫຼາຍໆເນາະ. ສະບາຍດີ.